ານຕັ້ງຄ່າໃນການປ່ຽນທິດທາງຂອງຕົວໜັງສືຢູ່ໃນ Microsoft Word ເຮົາຈະປ່ຽນໃນລັກສະນະແບບນີ້ເນາະ. ກ່ອນອື່ນເນາະ ເຮົາກໍຕ້ອງມີຂໍ້ຄວາມທີ່ເຮົາຕ້ອງການປ່ຽນທິດທາງ. ຫຼັງຈາກທີ່ວ່າເຮົາມີຂໍ້ຄວາມທີ່ວ່າເຮົາຕ້ອງການແລ້ວເນາະ ໃຫ້ເຮົາເອົາເມົາໄປກົດກວມຂໍ້ຄວາມດັ່ງກ່າວ. ເຮົາກວມໃນລັກສະນະແບບນີ້. ຫຼັງຈາກກວມແລ້ວ ໃຫ້ໄປເລືອກຢູ່ Insert ໂອເຄ ແລ້ວເຮົາມາເລືອກຢູ່ຕົວນີ້ເນາະ. ໂອເຄ ກົດເລືອກຢູ່ Text Box ແລ້ວໃຫ້ເລື່ອນເມົາມາຄລິກຢູ່ເບື້ອງລຸ່ມ ກໍຄືຕົວນີ້ ຄລິກເລືອກ ນີ້ເນາະ. ເມື່ອເຮົາຄລິກເລືອກແລ້ວ ເຮົາຈະສັງເກດເຫັນບລັອກ ເຫັນບໍ່ ອ້ອມຂໍ້ຄວາມຂອງເຮົາເປັນລັກສະນະແບບນີ້. ຫຼັງຈາກນັ້ນໃຫ້ເຮົາເອົາເມົາໄປຄລິກໃສ່ຢູ່ເບື້ອງເທິງ ກໍຄື Format ຄລິກໃສ່ Format ໂອເຄ. ຫຼັງຈາກນັ້ນໃຫ້ເຮົາມາເລືອກຢູ່ເບື້ອງນີ້ ກໍຄືໃນການຕັ້ງຄ່າປ່ຽນທິດທາງຂອງຂໍ້ຄວາມເນາະ ຄລິກ ຄືໃນທີ່ນີ້ເນາະ ຖ້າເຮົາຢາກເລືອກຢູ່ເບື້ອງເທິງກໍໄດ້ເນາະ ເຫັນບໍ່ ໃນການປ່ຽນທິດທາງຂອງຂໍ້ຄວາມເນາະ. ແຕ່ວ່າຖ້າເຮົາບໍ່ຢາກເລືອກຕົວເບື້ອງເທິງເນາະ ເຮົາມາຄລິກຕົວລຸ່ມສຸດ ກໍຄືຕົວນີ້ ຄລິກ. ສຳລັບເບື້ອງເທິງແມ່ນລວງຂອງຂໍ້ຄວາມທີ່ໂຊຢູ່ປັດຈຸບັນຕອນນີ້ເນາະ, ແຕ່ວ່າສຳລັບເບື້ອງຂວານີ້ແມ່ນລວງຂອງຂໍ້ຄວາມຈະປິ່ນໄປທາງເບື້ອງຂວາ, ເບື້ອງຊ້າຍກໍຈະປິ່ນໄປເບື້ອງຊ້າຍເນາະ. ເຮົາເລືອກເບື້ອງຊ້າຍເນາະ ຕອນນີ້ ຄລິກເລືອກ ແລ້ວກໍຄລິກໂອເຄ. ພຽງເທົ່ານີ້ກະສຳເລັດແລ້ວເນາະ ສຳລັບການປ່ຽນທິດທາງຂອງຂໍ້ຄວາມຢູ່ໃນ Microsoft Word. ໂອເຄ ພຽງເທົ່ານີ້ກໍສຳເລັດແລ້ວເນາະ.